ຄະນະຜູ້ແທນຈາກກະຊວງສຶກສາທິການ ແລະ ກິລາ ແລະ ສະຖານທູດອົດສະຕຣາລີ ຕິດຕາມການສົ່ງເສີມການຮຽນການສອນຝຶກເວົ້າພາສາລາວ ໃຫ້ນັກຮຽນປະຖົມຂັ້ນ ປ.1 ພາຍໃນແຂວງຫຼວງນ້ຳທາ ແລະ ການຮຽນຮູ້ແບບມີສ່ວນຮ່ວມໃນຫ້ອງຮຽນໃຫ້ຫຼາຍຂຶ້ນ. ໃນລະຫວ່າງວັນທີ 27 ຫາ 29 ເມສາ 2026 ຄະນະຜູ້ແທນຈາກກະຊວງສຶກສາທິການ ແລະ ກິລາ ນຳໂດຍທ່ານປະລິນຍາເອກ ວົງເພັດ ອຸດົມລິດ ຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ແລະ ທ່ານ ໄມໂຄິລ ຄາຣີ ເລຂາເອກສະຖານທູດອົດສະຕຣາລີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະຜູ້ແທນຈາກແຜນງານບີຄົວ, ກົມສາມັນສຶກສາ, ກົມແຜນການ, ກົມສ້າງຄູ, ສູນຄົ້ນຄວ້າພາສາລາວ ແລະ ວິຊາການທີ່ກ່ຽວຂ້ອງ ໄດ້ໄປຢ້ຽມຢາມເພື່ອຕິດຕາມການສົ່ງເສີມການຮຽນການສອນຝຶກເວົ້າພາສາລາວ ໃຫ້ນັກຮຽນປະຖົມຂັ້ນ ປ.1 ໃນໂຮງຮຽນເປົ້າໝາຍຂອງໂຄງການຝຶກເວົ້າພາສາລາວ ແລະ ການຮຽນຮູ້ແບບມີສ່ວນຮ່ວມໃນຫ້ອງຮຽນໃຫ້ຫຼາຍຂຶ້ນ ພາຍໃນແຂວງຫຼວງນ້ຳທາ ໂດຍມີທ່ານ ບຸນໂຮມ ຈິດດາລາ ຫົວໜ້າພະແນກສຶກສາທິການ ແລະ ກິລາແຂວງຫຼວງນ້ຳທາ, ທ່ານຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫຼວງນ້ຳທາ ພ້ອມດ້ວຍວິຊາການທີ່ກ່ຽວຂ້ອງ ໃຫ້ກຽດຕ້ອນຮັບຢ່າງອົບອຸ່ນ. ໃນລະຫວ່າງການຢ້ຽມຢາມ, ຄະນະຜູ້ແທນໄດ້ຮ່ວມສັງເກດການສອນບົດຮຽນຝຶກເວົ້າພາສາລາວໃນໂຮງຮຽນປະຖົມຫຼາຍແຫ່ງ ແລະ ໄດ້ພົບປະກັບຄູອາຈານ, ຜູ້ອຳນວຍການໂຮງຮຽນ, ຜູ້ເຮັດວຽກສຶກສານິເທດພາຍໃນ ແລະ ພາຍນອກ, ພະນັກງານຫ້ອງການສຶກສາທິການ ແລະ ກິລາເມືອງ ແລະ ພະແນກສຶກສາທິການ ແລະ ກິລາແຂວງ, ພ້ອມດ້ວຍທີມງານວິຊາການ ແລະ ທີມງານຜູ້ປະສານງານຫຼັກຈາກວິທະຍາໄລຄູ ໄດ້ສົນທະນາກ່ຽວກັບການສະໜັບສະໜູນການພັດທະນາວິຊາຊີບຄູເປັນປະຈຳທີ່ສາມາດປະຕິບັດໄດ້ ແລະ ເໝາະສົມກັບຄູ, ໂດຍສະເພາະການນຳໃຊ້ສື່ການຮຽນການສອນຝຶກເວົ້າພາສາລາວ ຜ່ານຫຼາຍວິທີການທີ່ແຕກຕ່າງກັນ ເຊັ່ນ ການສັງເກດການສອນໃນຫ້ອງຮຽນ, ການສົນທະນາແບບເປັນທາງການ ແລະ ບໍ່ເປັນທາງການ, ການສອນເປັນຄູ່, ການກວດສອບທາງໄກ ແລະ ການສົ່ງຂໍ້ຄວາມວອດແອັບ, ການນຳໃຊ້ໂມດູນຕ່າງໆໃນຊຸດອຸປະກອນຊ່ວຍເຫຼືອຄູ ແລະ ວິດີໂອສຳລັບການພັດທະນາຄູດ້ານເນື້ອໃນ ແລະ ຄຳແນະນຳດ້ານວິຊາການ. ການສະໜັບສະໜູນແມ່ນໄດ້ດັດປັບເຂົ້າກັບຄວາມຕ້ອງການຂອງຄູແຕ່ລະຄົນ, ເຊິ່ງສື່ການຮຽນການສອນຝຶກເວົ້າພາສາລາວ ຖືກອອກແບບມາເພື່ອຊ່ວຍເດັກທີ່ເລີ່ມເຂົ້າຮຽນ ແຕ່ບໍ່ສາມາດເວົ້າພາສາລາວໄດ້ດີເທື່ອ, ສອດຄ່ອງກັບບົດຮຽນພາສາລາວໃນຫຼັກສູດຂັ້ນ ປ.1 ເຊິ່ງໄດ້ຈັດສອນໃນຕອນບ່າຍຢ່າງໜ້ອຍສາມມື້ຕໍ່ອາທິດ, ແນໃສ່ເສີມສ້າງທັກສະພາສາລາວໃຫ້ເຂົາເຈົ້າ, ເພື່ອໃຫ້ເຂົາເຈົ້າສາມາດເຂົ້າໃຈສິ່ງທີ່ຄູສອນ, ສາມາດເຂົ້າຮ່ວມກິດຈະກຳໃນຫ້ອງຮຽນ ແລະ ຮຽນວິຊາອື່ນໄດ້ດີຂຶ້ນ. ໂອກາດນີ້ ທ່ານປະລິນຍາເອກ ວົງເພັດ ອຸດົມລິດ ໄດ້ກ່າວວ່າ ກະຊວງສຶກສາທິການ ແລະ ກິລາ ແລະ ລັດຖະບານອົດສະຕຣາລີ ໄດ້ຮ່ວມມືກັນຢ່າງໃກ້ຊິດໂດຍຜ່ານແຜນງານບີຄົວ ເພື່ອເສີມສ້າງການຮຽນຮູ້ພາສາລາວສຳລັບເດັກນ້ອຍທີ່ເລີ່ມເຂົ້າຮຽນ ແຕ່ຍັງເວົ້າພາສາຊົນເຜົ່າຢູ່ເຮືອນ. ສື່ການຮຽນການສອນຝຶກເວົ້າພາສາລາວໄດ້ຖືກທົດສອບໃນຫຼາຍແຂວງ ກ່ອນຈະຂະຫຍາຍໄປທົ່ວປະເທດໃນສົກຮຽນ 2024-2025. ສິ່ງທີ່ພວກເຮົາເຫັນໃນຫ້ອງຮຽນສະແດງໃຫ້ເຫັນວ່າ ບົດຮຽນຊ່ວຍໃຫ້ເດັກນ້ອຍເວົ້າພາສາລາວໄດ້ຢ່າງໝັ້ນໃຈ, ເຂົ້າໃຈດີຂຶ້ນ ແລະ ມີສ່ວນຮ່ວມຢ່າງຫ້າວຫັນໃນການຮຽນ, ໂດຍອີງໃສ່ຄວາມສຳເລັດຂອງການຈັດຕັ້ງປະຕິບັດໃນຂັ້ນ ປ.1 ໂດຍການຮ່ວມມືທັງສອງຝ່າຍ ກຳລັງພັດທະນາບົດຮຽນສຳລັບຂັ້ນ ປ.2 ດ້ວຍການສະໜັບສະໜູນຈາກລັດຖະບານອົດສະຕຣາລີ ແລະ ຈະພ້ອມນຳໃຊ້ໃນສົກຮຽນ 2027-2028 ທີ່ຈະມາເຖິງນີ້. ຂະນະທີ່ທ່ານ ໄມໂຄິລ ຄາລີ ໄດ້ກ່າວວ່າ ການປັບປຸງຜົນການຮຽນສຳລັບເດັກທີ່ເຂົ້າຮຽນໃນໂຮງຮຽນຊັ້ນປະຖົມ ແຕ່ບໍ່ສາມາດເວົ້າພາສາລາວທີ່ໃຊ້ໃນການສອນໄດ້ດີເທື່ອ ແມ່ນບັນຫາຄວາມສະເໝີພາບທີ່ສຳຄັນ, ໂດຍມີປະມານ 40% ຂອງນັກຮຽນ ແມ່ນຍັງເວົ້າພາສາເຜົ່າທີ່ບໍ່ແມ່ນພາສາລາວ. ການຝຶກເວົ້າພາສາລາວສະແດງໃຫ້ເຫັນວ່າເປັນການທົດລອງທີ່ປະສົບຜົນສຳເລັດ, ສາມາດຂະຫຍາຍເປັນວິທີການປະຕິບັດໃນທົ່ວປະເທດ, ເຊິ່ງສະໜັບສະໜູນການຮຽນຮ່ວມ. ລັດຖະບານອົດສະຕຣາລີມີຄວາມພູມໃຈທີ່ໄດ້ຮ່ວມກັບກະຊວງສຶກສາທິການ ແລະ ກິລາ ໃນຄວາມພະຍາຍາມທີ່ສຳຄັນນີ້. ເມື່ອເດັກນ້ອຍມີທັກສະພາສາທີ່ເຂັ້ມແຂງແຕ່ຍັງນ້ອຍ, ເຂົາເຈົ້າຈະສາມາດມີສ່ວນຮ່ວມ ແລະ ປະສົບຜົນສຳເລັດໃນການຮຽນໄດ້ດີຂຶ້ນ. ໃນໂອກາດດັ່ງກ່າວ, ສະຖານທູດອົດສະຕຣາລີປະຈຳ ສປປ ລາວ ກໍໄດ້ນຳເອົາອຸປະກອນການສຶກສາ ແລະ ກິລາ ນຳມາມອບໃຫ້ບັນດາໂຮງຮຽນປະຖົມສຶກສາພາຍໃນແຂວງອີກດ້ວຍ.